ໂອເຄ ກະສະບາຍດີເນາະ. ສຳລັບຄລິບທີສາມນີ້ ເຮົາກະຊິມາທຳຄວາມຮູ້ຈັກກ່ຽວກັບການສ້າງເອກະສານໃດໜຶ່ງເນາະ. ການສ້າງເອກະສານຂອງເຮົາໃນທີ່ນີ້ຈະເປັນການສ້າງແບບນີ້ເນາະ. ອັນນີ້ຈະເປັນວ່າ ເຂົາຈະເອີ້ນວ່າເອກະສານແຖວໜຶ່ງເນາະ. ໂອເຄ ໃຫ້ທຳຄວາມຮູ້ຈັກວ່າ ການສ້າງເອກະສານຂອງເຮົາຈະເປັນແບບນີ້ເນາະ. ໃນການສ້າງເອກະສານຂອງ HTML ນີ້ເນາະ ມັນກໍຈະປະກອບດ້ວຍເອກະສານທີ່ສຳເລັດຮູບພື້ນຖານແລ້ວເນາະ ທີ່ມັນຈະມີກໍຄືແທັກເນາະ. ເຮົາເບິ່ງໃນສ່ວນໂຄດຂອງເຮົາເນາະ ແທັກ ສ່ວນແທັກເນາະ. ເບິ່ງຕົວທີ່ໄຮໄລໄວ້ ແລ້ວກໍມີ attribute ເນາະ ຕົວນີ້ຈະເປັນ attribute ໃນສ່ວນນີ້ຈະເປັນ attribute ແລ້ວກໍມີ element ເນາະ ສ່ວນຂອງ element ແບບນີ້. ເຮົາຈະເບິ່ງແທັກນີ້ເນາະ ກໍຄື h1 ນີ້ເນາະ ຈະເປັນແທັກ. ສັງເກດເບິ່ງວ່າມັນຈະກວມເອົາເນື້ອໃນທີ່ຢູ່ຂ້າງໃນອອກມາສະແດງເນາະ. ຫຼັງຈາກທີ່ເຮົາເປີດວົງຂໍນ້ອຍເນາະ ແລ້ວກະປິດຢູ່ນີ້ ຈະເປັນການເປີດວົງຂໍ ແລ້ວກະຂຽນແທັກໃສ່ຂ້າງໃນ ແລ້ວກະປິດ ເປີດວົງຂໍເນາະ ແລ້ວກະປິດເຄື່ອງໝາຍໃຫຍ່ທີ່ເຮົາເອີ້ນກັນເນາະ. ຫຼັງຈາກນັ້ນເຮົາກໍຈະຂຽນເນື້ອໃນມັນຢູ່ຂ້າງໃນນີ້. ເຮົາຈະ ສຳລັບແທັກນີ້ເນາະ ມັນກໍຈະມີ attribute ແລ້ວກໍມີ element. Attribute ນີ້ມັນຈະໃຫ້ຂໍ້ມູນເພີ່ມເຕີມ ຫຼືວ່າມັນຈະປັບແຕ່ງຂໍ້ມູນເພີ່ມເຕີມກ່ຽວກັບແທັກນັ້ນເນາະ ຫຼືວ່າປັບແຕ່ງອີ່ຫຍັງຕ່າງໆ ກໍແລ້ວແຕ່ເນາະ. ສ່ວນ element ນີ້ ໃຫ້ເຮົາມາເຂົ້າໃຈວ່າ element ນີ້ເປັນອົງປະກອບຂອງ HTML ທຸກຢ່າງທີ່ຂຽນຢູ່ນັ້ນເນາະ ເປັນ element ທີ່ເຮົາສັງເກດເບິ່ງຮູບພາບຕົວນີ້ເນາະ. ດຽວຈະເປີດຮູບພາບມາໃຫ້ເບິ່ງ ແບບນີ້ເນາະ. ນີ້ຈະສັງເກດເບິ່ງວ່າ element ນີ້ມັນຈະເປັນທັງແທັກເນາະ ແລ້ວກະ content ກໍຄືເນື້ອຫາຢູ່ທາງໃນນີ້ເນາະ ຈະເປັນສ່ວນຂອງ element. ສ່ວນແທັກກັບສ່ວນເນື້ອຫານີ້ຈະເປັນສ່ວນຂອງ element. ໃຫ້ເຂົ້າໃຈກ່ອນວ່າ element attribute ແລ້ວກະແທັກນີ້ ມັນແຕກຕ່າງກັນຈັ່ງໃດເນາະ ກ່ອນທີ່ເຮົາຈະໄປຕໍ່ຄລິບໜ້າ ເພື່ອບໍ່ໃຫ້ງົງເນາະ. ເຮົາມາເບິ່ງສ່ວນຂອງ attribute ນີ້ເນາະ ມັນຈະເປັນສ່ວນຂອງ style ຫຼືວ່າ class ແລ້ວກະຂໍ້ມູນທາງໃນນີ້ເນາະ. ສ່ວນ style ນີ້ເນາະ ເຂົາຈະເອີ້ນວ່າ name attribute ທີ່ເປັນ name ເນາະ. ສ່ວນ attribute ອີກຕົວໜຶ່ງກໍຄືສ່ວນນີ້ເນາະ ຈະເປັນ value. ສອງຕົວນີ້ປະກອບເຂົ້າກັນຈະເປັນ attribute ໜຶ່ງເນາະ. ໂອເຄ ສຳລັບ attribute ແລ້ວກະ tag ແລ້ວກະ element ຕ່າງໆເນາະ ກໍຈະເປັນແບບນີ້. ໃນສ່ວນຂອງນີ້ເນາະ This is my page web page ນີ້ກໍຄືການສ້າງເອກະສານທີ່ເຮົາຂຽນເປັນພາສາລາວນີ້ເນາະ ມັນກໍຈະເປັນ element ຄືກັນ. ໃນເອກະສານໜຶ່ງ ໃຫ້ເຂົ້າໃຈວ່າໃນເອກະສານໜຶ່ງນີ້ ມັນຈະປະກອບມີ tag ແລ້ວກະມີ attribute ແລ້ວກະມີ element ສາມຢ່າງນີ້ເນາະ ໃຫ້ເຂົ້າໃຈແບບນີ້. ກະໂອເຄເນາະ ສຳລັບຄລິບນີ້ກະກ່ຽວກັບການສ້າງເອກະສານ ກໍຈົບລົງພຽງເທົ່ານີ້. ຕໍ່ໄປຄລິບໜ້ານີ້ ເຮົາຊິມາເບິ່ງເລື່ອງຂອງແທັກຕ່າງໆໃນ HTML ເນາະ ວ່າມັນຈະປະກອບມີແທັກແມ່ນຫຍັງແດ່. ໃນຄລິບນີ້ຂໍຢ້ຳວ່າ ໃຫ້ເຂົ້າໃຈເອກະສານໜຶ່ງເນາະ ຈະປະກອບມີແທັກ. ໃນຄລິບໜ້າເຮົາຊິບໍ່ເວົ້າກ່ຽວກັບພວກນີ້ແລ້ວເນາະ ແລ້ວກໍມີ attribute ເນາະ attribute ແລ້ວກໍມີ content ສາມຢ່າງນີ້ປະກອບເຂົ້າກັນກໍຈະເປັນເອກະສານໜຶ່ງເນາະ. ກໍໂອເຄ ສຳລັບຄລິບນີ້ກໍຈົບພຽງເທົ່ານີ້. ຂໍຂອບໃຈເນາະ.